ສະບາຍດີທຸກຄົນ, ເຮົາຈະພາກັນມາຝຶກການອອກສຽງບາງສຽງທີ່ເປັນສຽງພິເສດທີ່ຈະບໍ່ຄ່ອຍມີໃນພາສາລາວ. ຍົກຕົວຢ່າງ the, the, th, sh, ch, r, r, v, z, or. ສຽງຕໍ່ໄປທີ່ເປັນສຽງພິເສດແມ່ນ sh ຈະອອກ sh, sh. ສຳລັບສຽງນີ້ ເຮົາຍຸ້ມປາກ, ຍຸ້ມສົບ ແລ້ວປ່ອຍລົມໃຫ້ຜ່ານແຂ້ວລຸ່ມ sh, sh. ນີ້ຖືວ່າສຽງເບົາ. ຍົກຕົວຢ່າງ shake, shampoo, shine, share. ເມື່ອ sh ຕົກຢູ່ທ້າຍຂອງຄຳສັບ ມັນຈະອອກສຽງ sh ໂດຍບໍ່ມີສະຫຼະຕາມມາ. ຍົກຕົວຢ່າງ cash, cash. ອັນນີ້ມັນຈະມີສະຫຼະແອຕໍ່ກັບ sh ໂດຍທີ່ບໍ່ມີແຍກສຽງ cash. ຖ້າເຮົາແຍກສຽງ ມັນຈະປ່ຽນຄວາມໝາຍ ແລະ ປ່ຽນສຽງ. ຍົກຕົວຢ່າງ catch. ອັນນີ້ເຮົາແຍກສຽງແລ້ວ catch. ຕໍ່ໄປ wash, wash ແມ່ນລ້າງ ຫຼື ຊັກເຄື່ອງກໍແມ່ນ wash. ຖ້າເວົ້າຜິດຈະອອກ watch, watch. ນີ້ແມ່ນໂມງ ຫຼື ເບິ່ງ. ຕໍ່ໄປ wish, wish ນີ້ປາດຖະໜາ. ຖ້າໄປແຍກສຽງ ມັນຈະອອກ witch, witch. ນີ້ຈະປ່ຽນຄວາມໝາຍເປັນແມ່ມົດ. ຕໍ່ໄປ dash, dash. ຖ້າອອກສຽງຜິດ ມັນຈະອອກ dutch, dutch. ຕໍ່ໄປ dish, dish ນີ້ແມ່ນຈານ. ຖ້າວ່າເຮົາອອກ ditch ແປວ່າຮ່ອງ. ຕໍ່ໄປ rush, rush ນີ້ແມ່ນຟ້າວ. ຖ້າອອກສຽງຜິດ ມັນຈະອອກ rutch ນີ້ແມ່ນສຽງຜິດ ແລ້ວກໍບໍ່ມີຄວາມໝາຍ. ສຽງພິເສດຕໍ່ໄປແມ່ນ ch ຈະອອກ ຊະ ຄື ຊໍຊິງ ພາສາໄທ ຊະ ແບບໜັກໆໂລດ ຄ້າຍໆກັບ ຊະ sh ທີ່ຜ່ານມາ, ແຕ່ວ່າໂຕນີ້ນີ້ຈະໜັກກວ່າ ຊະ ຈະໜັກກວ່າ ຊະ. ຊະ ນີ້ກະຍຸ້ມປາກຄື ຊະ ຫັ້ນລະ, ຍຸ້ມປາກ ແລ້ວກະລົມທັ່ງອອກຜ່ານແຂ້ວລຸ່ມຄືກັນ, ແຕ່ວ່າຕ້ອງທັ່ງແຮງກວ່າໂຕນັ້ນ ຊະ. ຍົກຕົວຢ່າງ chin, China, cheese, choose, teacher. ຖ້າ ch ຕົກຢູ່ທ້າຍຄຳສັບ ກໍຈະອອກ ຊະ ລ້າໆ ບໍ່ມີສະຫຼະຕາມມາ catch, watch, much, such, touch. ບາດນີ້ຈະປຽບທຽບລະຫວ່າງສຽງຖືກກັບສຽງຜິດ. Chin ຖືກຕ້ອງ, sin ຜິດ, China ຖືກຕ້ອງ, Sina ຜິດ, cheese ຖືກຕ້ອງ, seas ຜິດ, choose ຖືກຕ້ອງ, sues ຜິດ, teacher ຖືກຕ້ອງ, teaser ຜິດ. ສະຫຼຸບແລ້ວ ສຽງຂອງ sh ຈະອອກເບົາ sh, ສຽງຂອງ ch ຈະອອກໜັກ ch. ຖ້າວ່າຍາມໃດເຮົາອອກສຽງບໍ່ຖືກ ມັນຈະປ່ຽນຄວາມໝາຍ ຫຼື ບໍ່ມີຄວາມໝາຍເລີຍ. ຍົກຕົວຢ່າງ cash, catch, wash, watch, mash, match, dish, ditch, English, Englitch. ຫຼາຍຄົນອອກສຽງແບບນີ້ ແຕ່ວ່າບໍ່ຖືກຕ້ອງ English ບໍ່ຖືກຕ້ອງ ຕ້ອງອອກເບົາໆ English. ຕໍ່ມາ wish witch fish fitch bush butch push putch mush much.